ປີດພາບມາບັດນີ້ພີ່ນ້ອງເອີຍ ກໍມາຫາແນວຢູ່ແນວກິນຄືເກົ່າພີ່ນ້ອງເອີຍ. ມື້ນີ້ມາຫາເລາະຫ້ວຍ ວ່າຊິເລາະລົງໄປລຸ່ມພຸ້ນ ວ່າຊິຫາພົກນົກພົກໜູພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເຂົ້າສູ່ຊ່ອງບ່າວນາ. ມື້ນີ້ບ່າວນາຊິພາພີ່ພານ້ອງມາຫາຈອບນົກຈອບໜູພີ່ນ້ອງເອີຍ. ໄປ ບັດນີ້ມາເບິ່ງມາຊົມນຳ ວ່າບ່າວນາຊິໂຊກຊິໝານບໍ່ມື້ນີ້ ວ່າຊິໄປບ່ອນລຸ່ມນະພີ່ນ້ອງ ວ່າຊິໄປເຮັດບ່ອນພົກຢູ່ຫັ້ນແຫຼະ. ເພາະວ່າວານນີ້ໄດ້ຍິນສຽງໄກ່ປ່າຂັນຢູ່ແຖວນັ້ນ ມື້ນີ້ເລີຍວ່າຊິລອງມາພົກເບິ່ງພີ່ນ້ອງ. ໄປພີ່ນ້ອງເອີຍ ນີ້ກໍຊິຄ່ຳແລ້ວ 3 ໂມງປາຍ ເຮົາອອກມາ ອອກແຕ່ວຽກ ກໍເລີຍອອກມາຫາພົກນົກພົກໜູແຖວນີ້. ອ້າໂທ້ ພີ່ນ້ອງ ເປັນໂຊງເປັນເທີມດີເລີຍຢູ່ນີ້. ໜອງພົກນີ້ຄືຊິມີພວກກະຮອກກະແຕມານະພີ່ນ້ອງ. ແຕ່ວ່າຈຸດເຮົາຊິໄປແມ່ນຢູ່ລຸ່ມພຸ້ນພີ່ນ້ອງ ປ່າໄມ້ອ້ອຍສາງພຸ້ນພີ່ນ້ອງເອີຍ. ປ້າ ພໍ້ນົກກົດພີ່ນ້ອງເອີຍ ບໍ່ທັນ ຢູ່ຫວ່າງນີ້ພີ່ນ້ອງ. ໂອ້ ບິນເຂົ້າໄປເທີມບ່ອນບ່າວນາວ່າຊິຂຶ້ນໄປພົກ ຢູ່ເທີມໄມ້ອ້ອຍສາງພີ່ນ້ອງເອີຍ. ໂອ້ ກີ້ປົບບ່າວນາຢູ່ນີ້ ບ່າວນາບໍ່ເຫັນ. ໄປ ໄປ ບາດນີ້ພີ່ນ້ອງ. ນີ້ແຫຼະພີ່ນ້ອງ ເຮົາຊິຂຶ້ນຢູ່ໝ່ອງນີ້ແຫຼະ ບໍ່ຮູ້ວ່າຊິມີທາງຂຶ້ນບໍ່ຫຼືບໍ່ ຊິຂຶ້ນໄປນັ່ງພົກຢູ່ໃນອຸ່ມນີ້ພີ່ນ້ອງເອີຍ. ໄປ ນີ້ແຫຼະພີ່ນ້ອງ ດຽວບ່າວນາຊິຂຶ້ນມາພົກຢູ່ໃນນີ້ແຫຼະ ເພາະເປັນເທີມເປັນໂຊງດີພີ່ນ້ອງເອີຍ ເປັນປ່າໄມ້ອ້ອຍສາງຢູ່ນີ້. ດຽວຊິຂຶ້ນໄປທາງນີ້ພີ່ນ້ອງ ຂຶ້ນໄປນັ່ງຢູ່ເທິງພຸ້ນແຫຼະພີ່ນ້ອງເອີຍ. ບາງທີພໍມີໄກ່ຍາມແລງ ບາງເທື່ອມັນລົງມາທາງນີ້ພີ່ນ້ອງ. ໄປ ບາດນີ້ພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ກະວ່າຊິເຮັດບ່ອນນັ່ງຢູ່ບ່ອນນີ້ແຫຼະພີ່ນ້ອງ ເພາະວ່າບ່ອນນີ້ມັນຕຶບແດ່ພີ່ນ້ອງເອີຍ. ເປັນຄ້ອຍຂຶ້ນມານີ້ ໂອ້ ດຽວເຮົາຊິປັດບ່ອນເຮົາຢູ່ນີ້ເນາະ ປັດໆຂີ້ເຫື່ອໃບຕອງອອກ ສະບາຍເວລາເຮົາຍ່າງເຮົາໄປພີ່ນ້ອງເອີຍ. ເວລາເພາະສັດພໍໄດ້ຈອບມັນເນາະ. ໄປ. ເອົາ ໂອເຄພີ່ນ້ອງ ບາດນີ້ເຮົາກໍໄດ້ປັດແລ້ວລະເນາະ ບ່ອນທີ່ເຮົາຊິຢູ່ຊິພົກ ແປວ່າຊິນັ່ງພົກບາດນີ້ ເລີ່ມຄ່ຳແລ້ວ ປະມານ 4 ໂມງໄດ້ແລ້ວພີ່ນ້ອງ. ຊັ້ນດຽວເຮົາຈະນັ່ງພົກກັນເລີຍພີ່ນ້ອງ. ອ້າວ ພີ່ນ້ອງເອີຍ ເຮົາໄດ້ຍ້າຍບ່ອນຢູ່ເນາະ ຫວ່າງຢາ ບ່ອນຢູ່ຫວ່າງກີ້ນະ ວ່າມັນແຈ້ງໂພດເນາະ ເຫັນໄກ່ມາ ແຕ່ວ່າຈອບບໍ່ໄດ້ ເພາະວ່າມັນແຈ້ງໂພດ ມັນເລີຍເຫັນບ່າວນານັ່ງເນາະ ມັນເລີຍໜີ ພີ່ນ້ອງເອີຍ ເລີຍປ່ຽນບ່ອນຢູ່ ປ່ຽນມາຢູ່ຫ້ອງພີ່ນ້ອງ ນັ່ງຢູ່ຫ້ອງເນາະ ແນມເບິ່ງໝົດສອງຟາກ ຝັ່ງນີ້ແລ້ວກໍຝັ່ງນີ້ເນາະ ນະ. ໂອ້ ເສຍດາຍອີ່ຫຼີຕອງຢາ ເພາະວ່ານັ່ງມັນແຈ້ງໂພດ ມັນເລີຍເຫັນເຮົາກ່ອນ ມັນເຂົ້າມາແລ້ວ. ໂອ້ ປ່ຽນມາຢູ່ຫ້ອງ ປັດກວາດແປ້ນຫ້ອງ ສະບາຍ ສະບາຍເວລາເຮົາຈອບເນາະ. ມາຢູ່ໃນເທີມເລີຍບັດນີ້ພີ່ນ້ອງເອີຍ ເທີມປ່າໄມ້ອ້ອຍສ້າງພີ່ນ້ອງເອີຍ. ຍິງກະຈອນພີ່ນ້ອງເອີຍ ບໍ່ຮູ້ວ່າຖືກບໍ່ຫຼືບໍ່ ລອງໄປເບິ່ງກ່ອນພີ່ນ້ອງເອີຍ. ຍິງກະຈອນ ຢູ່ໃສເລີຍ? ໂອ້ ຖືກພີ່ນ້ອງເອີຍ ໂຕໃຫຍ່ເຕີບ. ໂອ້ ຄິດວ່າບໍ່ຖືກພີ່ນ້ອງເອີຍ ຍິງໄກເຕີບ ຍິງ ກະວ່າບໍ່ຖືກເລີຍ ລອງຍິງເລີຍ. ໄປເກັບບາດນີ້ພີ່ນ້ອງ. ໄດ້ໂຕແລກພີ່ນ້ອງ. ແລ່ນມາຈໍ່ໆນີ້ເລີຍ ປົບລົງໄປພຸ້ນພີ່ນ້ອງເອີຍ ລົງໄປລຸ່ມພຸ້ນ ຍິງກະວ່າບໍ່ຖືກເລີຍ ມັນໄກ ລອງຍິງເບິ່ງກໍເລີຍຖືກໃຫ້ຊ້ຳພີ່ນ້ອງເອີຍ. ໄປ ນັ່ງຕໍ່ພີ່ນ້ອງ. ນັ່ງດົນເຕີບພີ່ນ້ອງເອີຍ ແຕ່ວ່າບໍ່ພໍ້ຫຍັງ ພໍ້ແຕ່ກະຈອນໂຕດຽວ. ມາໂຕທີສອງ ແຕ່ວ່າບໍ່ ຍິງນຳບໍ່ທັນ ໂຕທີສອງພີ່ນ້ອງ. ນົກນ້ອຍນີ້ຫຼາຍຂະໜາດ ແຕ່ວ່າເຮົາບໍ່ຢາກຍິງມັນ ນົກນ້ອຍພີ່ນ້ອງເອີຍ. ເລີ່ມຄ່ຳໄປ ຄ່ຳໄປເລີຍ ແຕ່ບໍ່ເຫັນຫຍັງມາເລີຍ. ໄກ່ປ່າກໍເຫັນຂັນຢູ່ລຸ່ມພຸ້ນພີ່ນ້ອງ ຢູ່ບໍ່ຖືກໝ່ອງ ມັນຂັນຢູ່ລຸ່ມພຸ້ນສອງສາມໂຕ. ບາງທີມື້ອື່ນຊິລົງໄປພົກລຸ່ມພຸ້ນພີ່ນ້ອງເອີຍ. ນີ້ກໍຄ່ຳແລ້ວ ໄປຢູ່ອີກຈັກ ແຕ່ນີ້ຫາຄ່ຳ ບໍ່ມີຫຍັງກໍຊິໄດ້ອອກເມືອພີ່ນ້ອງເອີຍ. ຫິວເຂົ້າແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ຄ່ຳແລ້ວ ບໍ່ເຫັນຫຍັງມາເລີຍ. ຊິລອງຢູ່ອີກຈັກໜ້ອຍແລ້ວຊິລົງໄປນັ່ງຢູ່ຮ່ອງຢູ່ລຸ່ມພຸ້ນອີກພີ່ນ້ອງເອີຍ. ຢູ່ໃນນີ້ມັນມືດແລ້ວ ເລີ່ມບໍ່ເຫັນແລ້ວ. ນີ້ກໍ 5 ໂມງ 6 ໂມງກວ່າແລ້ວ. ມິດ ບໍ່ໄດ້ຍິນສຽງຫຍັງ ມີແຕ່ໄກ່ຂັນຢູ່ລຸ່ມພຸ້ນສອງສາມໂຕ. ເຮົາຢູ່ບໍ່ຖືກໝ່ອງມັນພີ່ນ້ອງເອີຍ. ຊິລົງໄປຢູ່ຫ້ອງຢູ່ລຸ່ມພຸ້ນແຫຼະ. ໄປພີ່ນ້ອງ ບາດນີ້ ໄປ ບາດນີ້ພີ່ນ້ອງ ຂຶ້ນໄປຢູ່ເທີມເທິງອັນນີ້ ໄປນັ່ງຢູ່ແຄມຮ່ອງເລີຍ ບາດນີ້ພີ່ນ້ອງ. ໂທ້ ພີ່ນ້ອງເບິ່ງ ຮອຍເຫັນອີເຫງັນຫຼາຍຂະໜາດ. ເບິ່ງ ຮອຍເຫງັນພີ່ນ້ອງເອີຍ ມັນເລາະຮ່ອງ ມາຍາມກາງຄືນນີ້ຄືຊິພໍ້ເດ້ພີ່ນ້ອງເອີຍ. ນົກກະປູດກະຫຼາຍອີ່ຫຼີ ສຽງຮ້ອງ. ມີ MP3 ມາຕໍ່ນີ້ຄືຊິໄດ້ພີ່ນ້ອງ ນົກອັນນີ້ ຕໍ່ນີ້ມາໄວຂະໜາດ. ຊິລອງມານັ່ງຢູ່ໃນເທີມນີ້ພີ່ນ້ອງ ເທີມນີ້ແຫຼະ. ຢູ່ບ່ອນນີ້ແຫຼະພີ່ນ້ອງເອີຍ ນັ່ງພົກກະຊາມມັນຄ່ຳພີ່ນ້ອງ. ຄ່ຳແລ້ວເຮົາຊິເຍືອງຂຶ້ນຕາມຮ່ອງ ຂຶ້ນເມືອຖຽງເລີຍ ເມືອໃສ່ສວນບ່ອນເຮົາພັກແຫຼະພີ່ນ້ອງ. ໄປ ບາດນີ້ພີ່ນ້ອງເອີຍ ຄ່ຳແລ້ວ ບໍ່ມີຫຍັງເລີຍ ໄດ້ກະຈອນໂຕດຽວພີ່ນ້ອງເອີຍ. ໄປ ລອງເລາະຮ່ອງນີ້ຂຶ້ນໄປເລີຍ. ມາຜູ້ດຽວມື້ນີ້ພີ່ນ້ອງເອີຍ ມານອນສວນຫຼົກມັນ ຍາມແລງໆມາພໍໄດ້ມາຫານັ່ງພົກແບບນີ້ແຫຼະພີ່ນ້ອງເອີຍ ພໍໄດ້ກິນຍາມເຊົ້າຍາມແລງເຮັດວຽກມື້ອື່ນ. ຢູ່ນຳຮ່ອງນີ້ມືດຄຶ້ມເລີຍພີ່ນ້ອງເອີຍ ແຕ່ອອກມາບ່ອນແຈ້ງນີ້ກໍບໍ່ທັນຄ່ຳພໍປານໃດດອກ 5-6 ໂມງແລ້ວພີ່ນ້ອງເອີຍ ທາງນີ້ກໍ. ໄປ ບາດນີ້ພີ່ນ້ອງເອີຍ ຄລິບນີ້ກໍຊິຈົບພຽງເທົ່ານີ້ເນາະພີ່ນ້ອງເນາະ. ໄວ້ເບິ່ງກັນຄລິບໜ້າອີກພີ່ນ້ອງເອີຍ. ໃຜທີ່ເຂົ້າມາຮັບຊົມກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວນາແດ່ເດີ ພີ່ໆນ້ອງໆເອີຍ ເພື່ອເປັນກຳລັງໃຈໃຫ້ຊ່ອງບ່າວນາພາເພີນພີ່ນ້ອງ. ຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ ໄວ້ເບິ່ງຄລິບໜ້າອີກ. ບາຍບາຍ ຄລິບນີ້ກໍພີ່ນ້ອງເອີຍ.